ພະເຈົ້າສ້າງມະນຸດປະກອບດ້ວຍສາມພາກສ່ວນ ຄືຮ່າງກາຍ, ຈິດໃຈ ແລະ ຈິດວິນຍານ. ແຕ່ເມື່ອມະນຸດຕົກໃນບາບ, ທັງສາມພາກສ່ວນນີ້ກໍຖືກແຍກຈາກພະເຈົ້າ. ສະບາຍດີພີ່ນ້ອງທຸກທ່ານທີ່ກຳລັງຕິດຕາມລາຍການ Hope Devotion. ຍິນດີຕ້ອນຮັບພີ່ນ້ອງເຂົ້າສູ່ພະຄຳຂອງພະເຈົ້າ. ຊຶ່ງພະຄຳຂອງພະເຈົ້າທີ່ຈະມາໜູນໃຈພີ່ນ້ອງທັງຫຼາຍໃນຊ່ວງນີ້ ກໍເປັນຊ່ວງເວລາທີ່ມີຄວາມໝາຍສຳຄັນສຳລັບຊາວຄຣິສຕຽນ ແລະ ຊາວໂລກ ຄືຊ່ວງເວລາສະເຫຼີມສະຫຼອງຄຣິສມາດ. ເພາະສະນັ້ນ ຂ້າພະເຈົ້າຢາກຊິນຳຫົວຂໍ້ກ່ຽວຂ້ອງກັບເລື່ອງຄຣິສມາດ, ຊຶ່ງຫົວຂໍ້ທີ່ຈະມາແບ່ງປັນໃນມື້ນີ້ ຄືພາລະກິດຫຼັກຂອງການສະເດັດມາບັງເກີດຂອງອົງພະເຢຊູຄຣິດເຈົ້າ ວ່າພະອົງນັ້ນມີພາລະກິດຫຼັກແນວໃດ. ແຕ່ວ່າກ່ອນພີ່ນ້ອງຊິໄດ້ມາທຳຄວາມຮູ້ຈັກເຂົ້າໃຈກ່ຽວກັບພາລະກິດຫຼັກຂອງການສະເດັດມາບັງເກີດຂອງອົງພະເຢຊູຄຣິດເຈົ້ານີ້, ຂ້າພະເຈົ້າຢາກໃຫ້ພີ່ນ້ອງເຂົ້າໃຈວ່າເປັນຫຍັງພະເຢຊູຄຣິດເຈົ້າຈຶ່ງສະເດັດມາໃນໂລກນີ້. ກໍເພາະວ່າພະເຈົ້ານັ້ນໄດ້ສ້າງໂລກ ແລະ ສ້າງທຸກສິ່ງ, ລວມທັງຊີວິດຂອງມະນຸດເຮົາ, ພະເຈົ້າອວຍພອນບອກວ່າດີ. ແຕ່ວ່າມະນຸດຄູ່ແລກນັ້ນບໍ່ໄດ້ເຊື່ອຟັງພະເຈົ້າ. ເມື່ອບໍ່ໄດ້ເຊື່ອຟັງພະເຈົ້າ, ມະນຸດກໍຕົກໃນຄວາມຜິດບາບ, ຈຶ່ງເຮັດໃຫ້ມະນຸດນັ້ນຖືກແຍກຈາກພະເຈົ້າ. ພະເຈົ້າສ້າງມະນຸດປະກອບດ້ວຍສາມພາກສ່ວນ ຄືຮ່າງກາຍ, ຈິດໃຈ ແລະ ຈິດວິນຍານ. ແຕ່ເມື່ອມະນຸດຕົກໃນບາບ, ທັງສາມພາກສ່ວນນີ້ກໍຖືກແຍກຈາກພະເຈົ້າ. ມະນຸດເຮົາຈຶ່ງຢູ່ໃຕ້ທຳມະຊາດ, ມີອາຍຸສັງຂານ, ມີຄວາມເຖົ້າຄວາມແກ່, ມີບັນຫາຕ່າງໆ ແລະ ໃນທີ່ສຸດນັ້ນມະນຸດກໍຕ້ອງຈາກໂລກນີ້ໄປ. ໂດຍສະເພາະບັນຫາເລື່ອງບາບ ຊຶ່ງເປັນບັນຫາຕົ້ນຕໍ, ຊຶ່ງເປັນເຫດໃຫ້ພະເຢຊູຄຣິດເຈົ້ານັ້ນຈຳເປັນຕ້ອງໄດ້ສະເດັດມາບັງເກີດໃນໂລກນີ້. ສະນັ້ນ ໃຫ້ເຮົາມາເບິ່ງພະຄຳຂອງພະເຈົ້ານຳກັນ. ຊຶ່ງພະຄຳຂອງພະເຈົ້າຢູ່ໃນໂຍຮັນບົດທີ 10 ຂໍ້ 10 ບອກວ່າ, ຂະໂມຍມາກໍພຽງແຕ່ຈະລັກ, ຈະຂ້າ ແລະ ທຳລາຍເທົ່ານັ້ນ. ຝ່າຍເຮົາມາເພື່ອເຂົາຈະໄດ້ຊີວິດ ແລະ ຈະໄດ້ຢ່າງຄົບບໍລິບູນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນກ່ອນພີ່ນ້ອງ. ພະບິດາເຈົ້າ, ພວກລູກຂໍຍົກຍ້ອງໃຫ້ກຽດພະອົງ. ຂອບຄຸນອົງພະເຢຊູຄຣິດເຈົ້າທີ່ມີພະຄຸນສຳລັບຊີວິດມວນມະນຸດໃນໂລກນີ້, ຊີວິດພວກຂ້ານ້ອຍທັງຫຼາຍ. ມື້ນີ້ຂໍພະວິນຍານບໍລິສຸດເຈົ້າຊົງນຳຖ້ອຍຄຳຂອງພະອົງ ທີ່ພວກຂ້ານ້ອຍຈະສຶກສາຮ່ວມກັນ. ອະທິຖານຂໍການຊົງນຳພາຈາກພະອົງ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ຈາກພະຄຳພີທີ່ເຮົາໄດ້ອ່ານນັ້ນ, ເຮົາໄດ້ຮູ້ແລ້ວວ່າພະເຢຊູຄຣິດເຈົ້ານັ້ນມີພະປະສົງຫຼັກໃນການສະເດັດມາບັງເກີດຄືແນວໃດແດ່? ພະປະສົງຫຼັກອັນທີໜຶ່ງນັ້ນ, ພະເຢຊູມາໃນໂລກນີ້ເພື່ອແກ້ໄຂບັນຫາບາບ ຫຼືວ່າແກ້ໄຂທາງດ້ານຈິດວິນຍານ. ພະເຢຊູຄຣິດເຈົ້າໄດ້ສະເດັດມາໃນໂລກນີ້ກໍເພື່ອໄຖ່ບາບມວນມະນຸດ. ແຕ່ວ່າກ່ອນພະອົງຈະໄຖ່ບາບນັ້ນໄດ້ນັ້ນ, ພະອົງເປັນຜູ້ບໍ່ມີບາບ. ພະອົງເປັນພະເຈົ້າສະເດັດມາຈາກສະຫວັນ, ລົງມາເກີດນຳຍິງສາວບໍລິສຸດ. ພະເຢຊູຄຣິດເຈົ້າເກີດແຕກຕ່າງຈາກບຸກຄົນໃດໆໃນໂລກ, ເພາະພະອົງບໍ່ໄດ້ເກີດແບບທຳມະຊາດມະນຸດ, ແຕ່ພະອົງເກີດໂດຍເດດພະວິນຍານບໍລິສຸດ. ພະອົງເປັນພະເຈົ້າ, ສະນັ້ນພະອົງຈຶ່ງສາມາດໄຖ່ບາບໄດ້, ເພາະພະອົງບໍ່ມີບາບ. ພະອົງໄດ້ຕາຍ ແລະ ຄືນຈາກຕາຍ, ແລ້ວພະອົງຢູ່ໃນໂລກ 40 ວັນ ແລະ ສະເດັດສູ່ສະຫວັນ. ເພາະສະນັ້ນ ການສະເດັດມາບັງເກີດຂອງອົງພະເຢຊູຄຣິດເຈົ້າ ຫຼືວ່າການສະເຫຼີມສະຫຼອງຄຣິສມາດນີ້, ຄຳວ່າຄຣິດເນາະ ມາຈາກຄຳວ່າໄຄ ແປວ່າຜູ້ຖືກເຈິມແຕ່ງຕັ້ງໃຫ້ມາໄຖ່ບາບ. ສະນັ້ນ ພາລະກິດຫຼັກຕົ້ນຕໍອັນທີໜຶ່ງ ຄືມາເພື່ອໄຖ່ບາບມະນຸດ. ແຕ່ວ່າການຈະໄຖ່ນັ້ນ ພະເຢຊູຄຣິດເຈົ້າຈຳເປັນຕ້ອງຕາຍ ແລະ ເລືອດຂອງພະອົງໄດ້ຫຼັ່ງໄຫຼອອກທີ່ໄມ້ກາງແຂນ, ຊຶ່ງເຫັນຢູ່ສັນຍະລັກຢູ່ທາງຫຼັງຂ້າພະເຈົ້ານີ້. ໄມ້ກາງແຂນນີ້ເປັນສັນຍະລັກທີ່ພະເຢຊູຄຣິດເຈົ້າໄດ້ຕາຍທີ່ທໍລະມານທີ່ສຸດເພື່ອໄຖ່ບາບມວນມະນຸດ. ສະນັ້ນໃນພະຄຳຂອງພະເຈົ້າບອກວ່າ ພະເຢຊູຄຣິດເຈົ້າຜູ້ບໍ່ມີບາບໄດ້ເຂົ້າສ່ວນໃນຄວາມຜິດບາບຂອງເຮົາ ເພື່ອເຮົາຈະໄດ້ຮັບເຂົ້າສ່ວນໃນຄວາມຊອບທຳຂອງພະອົງ ຢູ່ໃນ 2 ໂກລິນໂທ ບົດ 5 ຂໍ້ທີ 21. ສະນັ້ນເຮົາຈະໄດ້ກາຍເປັນຜູ້ຊອບທຳໄດ້ແນວໃດ? ກໍຕໍ່ເມື່ອວ່າເຮົານັ້ນຈຳເປັນຈະຕ້ອງຕ້ອນຮັບເອົາອົງພະເຢຊູຄຣິດເຈົ້າເປັນພະຜູ້ໂຜດໃຫ້ພົ້ນຈາກບາບກຳ. ພະທຳໂລມບົດທີ 10 ຂໍ້ 9 ວ່າ ເຮົາທັງຫຼາຍນັ້ນຈຳເປັນຕ້ອງຮັບດ້ວຍປາກ ແລະ ເຊື່ອດ້ວຍໃຈ ວ່າພະເຢຊູຄຣິດເຈົ້ານັ້ນເປັນພະເຈົ້າຜູ້ທີ່ຕາຍ ແລະ ຄືນຈາກຕາຍ, ແລ້ວເຮົາກໍຈະໄດ້ພົ້ນ. ສະນັ້ນໜ້າທີ່ຂອງເຮົາ ເຖິງວ່າພະອົງມາແກ້ໄຂບາບ, ມາຊຳລະຝ່າຍຈິດວິນຍານຂອງເຮົາ, ແຕ່ເຮົາຈຳເປັນຈະຕ້ອງຕອບສະໜອງຕໍ່ແຜນການໄຖ່ບາບຂອງພະອົງ. ເຮົາຈຳເປັນຈະຕ້ອງອະທິຖານຕ້ອນຮັບ, ຮັບດ້ວຍປາກ, ເຊື່ອດ້ວຍໃຈ, ແລະ ເຮົາກໍກັບເກີດເປັນລູກຂອງພະເຈົ້າ, ເຮົາກັບເກີດເປັນຜູ້ຊອບທຳໂດຍຄວາມເຊື່ອ. ໃນພະຄຳຂອງພະເຈົ້າ ເອເຟໂຊ ບົດທີ 2 ຂໍ້ທີ 8 ທີ 9 ກ່າວວ່າ ເຈົ້າທັງຫຼາຍໄດ້ຊົງໂຜດໃຫ້ພົ້ນນັ້ນ ກໍຍ້ອນພະຄຸນໂດຍທາງຄວາມເຊື່ອ. ໝາຍຄວາມວ່າບໍ່ແມ່ນເຮົາເຮັດເອງ, ແຕ່ພະເຈົ້ານັ້ນເປັນຜູ້ປະທານໃຫ້ແກ່ເຮົາ, ແຕ່ເຮົານັ້ນຕ້ອງຕອບສະໜອງຕໍ່ແຜນການໄຖ່ບາບຂອງພະອົງ. ເມື່ອເຮົາໄດ້ຕ້ອນຮັບພະອົງ ເຮົາກໍກັບເກີດເປັນຜູ້ຊອບທຳ ເປັນລູກຂອງພະເຈົ້າ. ອັນນີ້ຄືເປົ້າໝາຍຫຼັກອັນທີໜຶ່ງ ທີ່ພະເຢຊູຄຣິດເຈົ້າສະເດັດມາໃນໂລກ. ສະຫຼຸບງ່າຍໆ ຄືວ່າມາແກ້ໄຂທາງດ້ານຈິດວິນຍານກ່ອນ. ປະການທີສອງ ພາລະກິດຫຼັກອັນທີສອງ ທີ່ພະເຢຊູຄຣິດເຈົ້າສະເດັດມາໃນໂລກນີ້ ພະເຢຊູຄຣິດເຈົ້າມາແກ້ໄຂທາງດ້ານຈິດໃຈ ທາງດ້ານຈິດໃຈ. ເພາະສະນັ້ນ ເມື່ອພະເຢຊູຄຣິດເຈົ້າເລີ່ມຕົ້ນເທດສະໜາປ່າວປະກາດນີ້ ໃຫ້ຖິ້ມໃຈເກົ່າເອົາໃຈໃໝ່ ມັດທາຍບົດທີ 4 ຂໍ້ 17 ແລະ ຢູ່ໃນບົດທີ 5 ພະເຢຊູຄຣິດເຈົ້າຈະເວົ້າເລື່ອງຈິດໃຈທີ່ມີຄວາມບໍລິສຸດ ແລະ ຈິດໃຈທີ່ມີສັນຕິສຸກ. ສະນັ້ນ ຢູ່ໃນພະຄຳຂອງພະເຈົ້າກໍໄດ້ກ່າວຢ່າງຊັດເຈນ. ພະຄຳຂອງພະເຈົ້າບອກວ່າ ເມື່ອພະເຢຊູຄຣິດເຈົ້າມາເກີດນັ້ນ ພະລັດສະໝີຈົ່ງມີແກ່ພະເຈົ້າໃນທີ່ສູງສຸດ ແລະ ທີ່ແຜ່ນດິນໂລກຈົ່ງມີສັນຕິສຸກແກ່ມະນຸດທັງປວງທີ່ພະອົງຊົງພໍພະໄທ. ເພາະສະນັ້ນ ຈິດໃຈນີ້ເປັນສ່ວນສຳຄັນຂອງຊີວິດເຮົາ. ຖ້າຫາກຈິດໃຈຂອງເຮົາບໍ່ມີສັນຕິສຸກ, ມີຄວາມກະວົນກະວາຍ, ມີຄວາມຢ້ານ, ກໍຈະເຮັດໃຫ້ມີຜົນກະທົບຕໍ່ດ້ານຮ່າງກາຍຂອງເຮົາ ແລະ ດ້ານອື່ນໆ. ສະນັ້ນ ພະເຢຊູຄຣິດເຈົ້າຈຶ່ງນຳເອົາສັນຕິສຸກນີ້ມາໃຫ້ເຮົາທັງຫຼາຍ. ແຕ່ເຮົາຈະຕ້ອງໄດ້ຮັບສັນຕິສຸກກໍຕໍ່ເມື່ອວ່າເຮົາໄດ້ເຊື່ອຟັງຖ້ອຍຄຳຂອງພະເຈົ້າ. ເກີດຂຶ້ນດ້ວຍຄວາມເຊື່ອເຊັ່ນດຽວກັນ. ເຮົາເຊື່ອໃນພະສັນຍາຂອງພະອົງ. ເພາະສະນັ້ນ ພະເຈົ້າຮຽກຮ້ອງຢາກໃຫ້ຊີວິດຂອງເຮົານີ້ມີສັນຕິສຸກ. ຢູ່ໃນຟີລິບປອຍບົດທີ 4 ຂໍ້ 4 ກໍບອກວ່າ ຈົ່ງຊື່ນຊົມຍິນດີໃນອົງຜູ້ເປັນເຈົ້າທຸກເວລາ. ເຮົາຂໍຢ້ຳອີກວ່າ ຈົ່ງຊົມຊື່ນຍິນດີເຖີດ. ພະເຈົ້າບໍ່ຢາກໃຫ້ເຮົາເປັນຄົນໂສກເສົ້າ. ພະເຈົ້າບໍ່ຢາກໃຫ້ເຮົາເປັນຄົນກະວົນກະວາຍ, ເປັນຄົນທີ່ມີຄວາມຢ້ານ. ເພາະໃນພະຄຳຂອງພະເຈົ້າ 2 ຕີໂມທຽວບົດທີ 1 ຂໍ້ທີ 7 ບອກວ່າ ພະເຈົ້າບໍ່ໄດ້ຊົງປະທານໃຈອັນຢ້ານກົວໃຫ້ແກ່ເຮົາ, ແຕ່ຊົງປະທານຈິດໃຈທີ່ປະກອບດ້ວຍລິດອຳນາດ ແລະ ການຮູ້ຈັກບັງຄັບຕົນໃຫ້ແກ່ເຮົາ. ໝາຍຄວາມເປັນຈິດໃຈທີ່ເຂັ້ມແຂງ ແລະ ຮູ້ຈັກຄວບຄຸມແນວຄິດຈິດໃຈຂອງເຮົາ. ເພື່ອຫຍັງ? ເພື່ອເຮົາຈະບໍ່ໄດ້ໄປມີຜົນກະທົບຕໍ່ຄົນອື່ນ, ຕໍ່ວຽກງານ, ຕໍ່ສິ່ງລອບຂ້າງ. ສະນັ້ນ ໃຫ້ພະວິນຍານບໍລິສຸດເຈົ້ານຳເຮົາທັງຫຼາຍ ພີ່ນ້ອງ ທີ່ເຮົາຈະເຊື່ອຟັງຖ້ອຍຄຳຂອງພະອົງ, ທີ່ເຮົາຈະມີຈິດໃຈທີ່ມີສັນຕິສຸກ. ເພາະພະອົງຕ້ອງການຢາກໃຫ້ໂລກນີ້ມີສັນຕິສຸກ, ຢາກໃຫ້ຊາວຜູ້ທີ່ເຊື່ອຖືໃນອົງພະເຢຊູຄຣິດເຈົ້ານີ້ມີສັນຕິສຸກ, ບໍ່ໃຫ້ມີຄວາມກະວົນກະວາຍ. ເພາະຄວາມກະວົນກະວາຍນັ້ນບໍ່ສາມາດແມ້ແຕ່ຕໍ່ຊີວິດຂອງເຮົາແຕ່ສອກດຽວ. ຄວາມກະວົນກະວາຍບໍ່ສາມາດເຮັດສິ່ງໃດໄດ້ເລີຍ. ຖ້າຄົນເຮົາຫາກບໍ່ມີສັນຕິສຸກ, ຄົນເຮົາມີຄວາມກະວົນກະວາຍ, ສ່ວນຫຼາຍແລ້ວຢູ່ກັບສັງຄົມ, ຢູ່ກັບຄອບຄົວ, ບ່ອນທີ່ມັກຊິກະທົບກັບຄົນອື່ນ, ມີເລື່ອງມີລາວຕະຫຼອດ. ສະນັ້ນ ພະເຈົ້າຢາກໃຫ້ເຮົາມີສັນຕິສຸກ. ເມື່ອເຮົາມີຄວາມສັນຕິສຸກໃນຊີວິດເຮົາ, ຊີວິດຂອງເຮົາກໍຈະມີຄວາມຊື່ນຊົມຍິນດີໃນພະເຈົ້າ ແລະ ຮັບໃຊ້ພະເຈົ້າເກີດຜົນ, ມີຊີວິດທີ່ເປັນພະພອນສຳລັບຄົນທັງຫຼາຍໃນໂລກນີ້. ອັນນີ້ຄືອັນທີສອງ ທີ່ພະເຢຊູຄຣິດເຈົ້າສະເດັດມາ, ເປົ້າໝາຍຫຼັກອັນທີສອງ ຄືແກ້ໄຂທາງດ້ານຈິດໃຈ. ພີ່ນ້ອງທີ່ຮັກທັງຫຼາຍ, ຫຼາຍຕໍ່ຫຼາຍຄັ້ງນີ້ ຊີວິດຂອງເຮົາບໍ່ໄດ້ມີບັນຫາພາຍນອກ, ແຕ່ວ່າມີບັນຫາທາງດ້ານຈິດໃຈ. ເມື່ອມີບັນຫາທາງດ້ານຈິດໃຈ ກໍເລີຍກະທົບໃສ່ສ່ວນອື່ນໆ. ສະນັ້ນ ການສະຫຼອງຄຣິສມາດ ພີ່ນ້ອງ, ໃຫ້ຈິດໃຈຂອງເຮົານີ້ມີຄວາມພ້ອມ. ເພື່ອຫຍັງ? ເພື່ອເຮົາຊິນະມັດສະການພະເຈົ້າ. ພີ່ນ້ອງຈື່ໄດ້ເນາະ ໃນພະຄຳມັດທາຍບົດທີ 2 ຈາກຂໍ້ທີ 10 ເປັນຕົ້ນໄປ ທີ່ພວກໂຫລາຈານຊອກຫາພະກຸມານ, ຊອກຫາອົງພະເຢຊູຄຣິດເຈົ້າ ໃນຂະນະທີ່ພະອົງມາບັງເກີດໃນໂລກນີ້. ເມື່ອພົບພະເຢຊູຄຣິດເຈົ້າແລ້ວ ເຂົາໄດ້ເຮັດຫຍັງ? ເຂົາໄດ້ກາບລົງນະມັດສະການອົງພະເຢຊູຄຣິດເຈົ້າ. ເຂົາໄດ້ມີຄວາມຊື່ນຊົມຍິນດີອັນໃຫຍ່ ແລະ ເຂົາໄດ້ນຳເອົາຊັບສົມບັດເງິນທອງ, ສິ່ງຂອງທີ່ມີຄ່າຖວາຍແກ່ອົງພະຜູ້ເປັນເຈົ້າ. ເພາະສະນັ້ນ ເມື່ອເຮົາພົບພະເຢຊູຄຣິດເຈົ້າ, ເຮົາມີຄວາມຊື່ນຊົມຍິນດີ, ເຮົານະມັດສະການພະອົງດ້ວຍຈິດວິນຍານ ແລະ ຄວາມຈິງ. ເພາະພະຄຳຂອງພະເຈົ້າບອກວ່າ ຜູ້ທີ່ນະມັດສະການພະເຈົ້າຢ່າງຖືກຕ້ອງນັ້ນ ຈຳເປັນຕ້ອງນະມັດສະການດ້ວຍຈິດວິນຍານ ແລະ ຄວາມຈິງ. ແລະ ເຮົາໄດ້ນຳເອົາສິ່ງທີ່ມີຄ່າ, ຊັບສົມບັດເງິນທອງ ຖວາຍແກ່ອົງພະເຢຊູຄຣິດເຈົ້າ. ບໍ່ພຽງແຕ່ຖວາຍຕົວເອງເທົ່ານັ້ນ. ໜຶ່ງຄືຖວາຍຕົວ. ພະເຈົ້າຮຽກຮ້ອງ ເມື່ອເຮົາມາເປັນລູກຂອງພະເຈົ້າ, ເມື່ອເຮົາເຊື່ອໃນພະອົງ, ຖວາຍຕົວໃຫ້ກັບອົງພະເຢຊູຄຣິດເຈົ້າ. ສອງ, ຖວາຍທາງດ້ານວັດຖຸສິ່ງຂອງດ້ວຍ, ຄວາມຮູ້ຄວາມສາມາດ. ສະນັ້ນ ໃນໂອກາດຄຣິສມາດນີ້ ຂ້າພະເຈົ້າເຊື່ອວ່າພີ່ນ້ອງຊາວຜູ້ເຊື່ອຖືໃນຄຣິສຕະຈັກຕ່າງໆ ບໍ່ວ່າຢູ່ປະເທດລາວ ແລະ ບ່ອນອື່ນໆ, ພີ່ນ້ອງບໍ່ພຽງແຕ່ຈະນຳເອົາຝ່າຍຈິດວິນຍານ, ນຳຄົນທັງຫຼາຍມາພົບອົງພະເຢຊູຄຣິດເຈົ້າ, ເຊີນຊວນຄົນມາຮ່ວມສະຫຼອງ ແລະ ໃຫ້ຮູ້ເຈົ້າຂອງວັນຄຣິສມາດ ແລະ ຮູ້ວ່າພະອົງມາເພື່ອຫຍັງ. ແຕ່ໃນຂະນະດຽວກັນ ພີ່ນ້ອງຈະເອົາຊັບສົມບັດເງິນທອງ, ເອົາຂອງຂວັນໃຫ້ກັບພີ່ນ້ອງ, ໃຫ້ກັບງານຂອງພະເຈົ້າ, ໃຫ້ກັບຜູ້ຮັບໃຊ້ພະເຈົ້າ. ເພື່ອຫຍັງ? ເພື່ອຖວາຍກຽດແກ່ພະເຈົ້າ. ເມື່ອພະອົງພໍໃຈ, ພະອົງຈະເພີ່ມເຕີມໃຫ້ 30 ຕໍ່, 60 ຕໍ່ ແລະ 100 ຕໍ່. ເພາະສະນັ້ນ ຈິດໃຈຈຶ່ງເປັນເລື່ອງສຳຄັນ. ຖ້າເຮົາມີຄວາມຢ້ານ, ຊີວິດຂອງເຮົາກໍຈະສະຫຼອງຄຣິສມາດບໍ່ໄດ້ເຕັມທີ່ເທົ່າທີ່ຄວນ, ພີ່ນ້ອງທີ່ຮັກ. ອັນນີ້ຄືອັນທີສອງທີ່ພະເຢຊູຄຣິດເຈົ້າສະເດັດມາໃນໂລກນີ້, ພະອົງມາແກ້ໄຂທາງດ້ານຈິດໃຈ. ແລະ ປະການສຸດທ້າຍ, ພະອົງມາແກ້ໄຂທາງດ້ານຮ່າງກາຍ, ພີ່ນ້ອງ. ພະເຢຊູຄຣິດເຈົ້າມາແກ້ໄຂທາງດ້ານຮ່າງກາຍ. ຢູ່ໃນພະຄຳຂອງພະເຈົ້າໄດ້ກ່າວໄວ້ຢ່າງຊັດເຈນ. ພະອົງມາແກ້ໄຂທາງດ້ານຮ່າງກາຍ ໃນຂະນະທີ່ພະເຢຊູມາ ພະຄຳຂອງພະເຈົ້າໄດ້ກ່າວຢູ່ໃນພະຄຳໂຄລິນບອກວ່າ ພະອົງເປັນຜູ້ຮັ່ງມີ ແຕ່ຍອມມາເປັນຄົນຍາກຈົນ ເພື່ອເຮົາຈະໄດ້ມີສ່ວນໃນຄວາມຮັ່ງມີຂອງພະອົງ. ສະນັ້ນ ການສະເດັດມາບັງເກີດຂອງອົງພະເຢຊູຄຣິດເຈົ້າ, ພະອົງເປັນກະສັດ, ພະອົງເປັນພະເຈົ້າຜູ້ຍິ່ງໃຫຍ່, ແຕ່ມາເກີດໃນຮາກຫຍ້າ ເໝືອນກັບຮູບຮາກຫຍ້າຢູ່ຂ້າງຫຼັງຂ້າພະເຈົ້ານີ້. ມາເກີດໃນຮາກຫຍ້າ, ມາເກີດໃນບ່ອນຕ່ຳຕ້ອຍ, ບ່ອນທີ່ມີຄວາມເໝັນ. ຄອກສັດນີ້ບໍ່ຫອມເດີພີ່ນ້ອງ, ບໍ່ຄືໂຮງແຮມຫ້າດາວ. ແຕ່ພະເຢຊູເປັນພະເຈົ້າ, ເປັນກະສັດຈອມກະສັດ, ເປັນເຈົ້ານາຍຈອມເຈົ້ານາຍ, ແຕ່ພະອົງຖ່ອມພະໄທລົງມາ. ໃນພະຄຳຟີລິບປອຍໄດ້ກ່າວຢ່າງນັ້ນ, ຖ່ອມພະໄທລົງມາເພື່ອຫຍັງ? ຈົນຍອມຕາຍເຖິງແດນມໍລະນາ, ເພື່ອພະເຈົ້າຈະຍົກພະເຢຊູຄຣິດເຈົ້າຂຶ້ນ. ແລະ ພະຄຳຂອງພະເຈົ້າບອກວ່າ ແລະ ລີ້ນທຸກລີ້ນສົມຄວນທີ່ຈະຍົກຍ້ອງໃຫ້ກຽດພະອົງເຊັ່ນດຽວກັນ. ໂດຍສະເພາະຊາວຄຣິສຕຽນເຮົາ ຜູ້ທີ່ເຊື່ອໃນພະອົງ ຈຳເປັນຕ້ອງສຳນຶກໃນພະຄຸນຂອງພະອົງ. ໂອກາດຄຣິສມາດເປັນໂອກາດທີ່ຈະມານະມັດສະການພະເຈົ້າ, ເປັນໂອກາດທີ່ຈະຖວາຍກຽດແກ່ພະເຈົ້າ. ຢາກຂໍໜູນໃຈພີ່ນ້ອງຊາວຄຣິສຕຽນທັງຫຼາຍ ທີ່ກຳລັງເຊື່ອພະເຢຊູຄຣິດເຈົ້າຢູ່ ແຕ່ວ່າມາໂບດຫ່າງໆ, ຂໍໃຫ້ໂອກາດຄຣິສມາດເປັນໂອກາດຂອງທ່ານທີ່ມານະມັດສະການພະອົງ, ເປັນໂອກາດທີ່ຈະນຳໝູ່ເພື່ອນ, ນຳຄອບຄົວມາຮູ້ຈັກຄວາມຈິງເລື່ອງຂ່າວປະເສີດ ຫຼາຍຕໍ່ຫຼາຍຄັ້ງ. ແລະ ຢາກຂໍໜູນໃຈຄົນທັງຫຼາຍທີ່ກຳລັງສະເຫຼີມສະຫຼອງຄຣິສມາດ ແຕ່ບໍ່ຈັກເຈົ້າຂອງວັນຄຣິສມາດ ຄືອົງພະເຢຊູຄຣິດເຈົ້າ, ບໍ່ຮູ້ຈັກເປົ້າໝາຍການສະເດັດມາຂອງອົງພະເຢຊູຄຣິດເຈົ້າ. ຢາກໜູນໃຈວ່າໃຫ້ທ່ານໄດ້ຕິດຕາມ ແລະ ສຶກສາຢ່າງລະອຽດ. ຖ້າມີໂອກາດໃຫ້ເຂົ້າຮ່ວມໃນງານສະຫຼອງ ແລະ ທ່ານຈະໄດ້ພົບໄດ້ຟັງກ່ຽວກັບເລື່ອງລາວການມາສະເດັດບັງເກີດຂອງອົງພະເຢຊູຄຣິດເຈົ້າ. ພະເຢຊູຄຣິດເຈົ້າບໍ່ໄດ້ພຽງຕ້ອງການແຕ່ດ້ານຈິດວິນຍານ ແລະ ຈິດໃຈ, ແຕ່ຕ້ອງການໃຫ້ຮ່າງກາຍຂອງເຮົາໄດ້ຮັບພະພອນ. ພະຄຳຂອງພະເຈົ້າວ່າ ພະອົງຈະນຳເອົາພະພອນຢ່າງບໍລິບູນ ແລະ ນານາຊະນິດມາສູ່ຊີວິດຂອງເຮົາ. ໃນຂະນະທີ່ພະເຢຊູເຮັດພັນທະກິດຢູ່ໃນໂລກນີ້, ພະອົງໄດ້ຢຽວຢາຮັກສາຄົນເຈັບໄຂ້ໄດ້ປ່ວຍ, ຄົນຜີເຂົ້າເຈົ້າສູນມາຫາພະເຢຊູຄຣິດເຈົ້າ, ພະອົງໄດ້ຂັບອອກ. ຄົນເຈັບໄຂ້ໄດ້ປ່ວຍ, ພະອົງໄດ້ວາງມືໃຫ້, ອະທິຖານໃນພະນາມພະເຢຊູ, ຄົນເຈັບໄຂ້ໄດ້ປ່ວຍຫາຍດີ ແລະ ພະອົງໄດ້ລ້ຽງດູຄົນດ້ວຍເຂົ້າຈີ່ຫ້າກ້ອນ ແລະ ປານ້ອຍສອງໂຕ. ພະຄຳຂອງພະເຈົ້າ, ພະອົງເຮັດອັດສະຈັນຈິງໆ. ສະແດງວ່າພະເຈົ້າສົນໃຈສົນພະໄທທາງດ້ານຮ່າງກາຍເຮົາດ້ວຍ. ບໍ່ໄດ້ໝາຍຄວາມວ່າເຮົາມາເຊື່ອພະເຢຊູແລ້ວເຮົາຈາກໂລກນີ້ໄປ ເຮົາໄດ້ໄປສະຫວັນ, ຈິດໃຈເຮົາມີສັນຕິສຸກແລະພໍ, ແຕ່ພະອົງຕ້ອງການຢາກອວຍພອນທາງດ້ານຮ່າງກາຍເຮົາ ໃຫ້ພົບຄວາມບໍລິບູນທີ່ມາຈາກພະອົງ. ເໝືອນກັບພະຄຳທີ່ໄດ້ກ່າວແຕ່ຕອນຕົ້ນ, ໂຍຮັນບົດ 10 ຂໍ້ 10 ບອກວ່າ ຂະໂມຍມາກໍພຽງແຕ່ຈະລັກ, ຈະຂ້າ ແລະ ທຳລາຍເທົ່ານັ້ນ, ແຕ່ຝ່າຍເຮົາມາເພື່ອເຂົາຈະໄດ້ຊີວິດ ແລະ ຈະໄດ້ຢ່າງຄົບບໍລິບູນ. ໝາຍຄວາມວ່າທາງດ້ານຈິດວິນຍານ, ດ້ານຈິດໃຈ, ດ້ານຮ່າງກາຍ ໃຫ້ເຮົາບໍລິບູນ, ໃຫ້ເຮົາໄດ້ຮັບພະພອນຈາກພະເຈົ້າ, ຈາກໂລກນີ້ໄປໄດ້ໄປຢູ່ກັບພະອົງຢູ່ເມືອງຟ້າສະຫວັນຕະຫຼອດໄປເປັນນິດ ແລະ ໄດ້ຮັບບຳເໜັດ. ຢູ່ໃນໂລກນີ້ໄດ້ຮັບພະພອນ, ພົ້ນຈາກອຳນາດຂອງສິ່ງຊົ່ວຮ້າຍ, ຜີມານຊາຕານການສາບແຊ່ງ. ຢາກຂໍໜູນໃຈພີ່ນ້ອງທີ່ເຊື່ອທັງຫຼາຍ, ຖ້າທ່ານຫາກເປັນຜູ້ທີ່ເຊື່ອໃນອົງພະເຢຊູຄຣິດເຈົ້າ, ຂໍໃຫ້ຄຣິສມາດເປັນໂອກາດທີ່ຈະລະນຶກເຖິງພະຄຸນຂອງພະອົງ ແລະ ຢາກໜູນໃຈຄົນທັງຫຼາຍທີ່ກຳລັງສຶກສາເລື່ອງພະເຢຊູ, ເຄີຍສະຫຼອງຄຣິສມາດ ແຕ່ບໍ່ໄດ້ເຂົ້າໃຈຄຳວ່າຄຣິດ ແປວ່າພະເຢຊູມາໄຖ່ບາບນັ້ນ. ຂໍໜູນໃຈໃຫ້ທ່ານໄດ້ສຶກສາເພີ່ມເຕີມ. ຖ້າມີໂອກາດກໍເຂົ້າຮ່ວມສຶກສາຢູ່ໃນຄຣິສຕະຈັກ ຮ່ວມກັບຊາວຄຣິສຕຽນ ເພື່ອຈະໄດ້ເຂົ້າໃຈນ້ຳພະໄທຂອງພະອົງ, ເພື່ອເຮົາຈະບໍ່ພາດໂອກາດສິ່ງດີໆທີ່ພະອົງນຳມາໃຫ້ນັ້ນ, ໃຫ້ເຮົາມີໂອກາດໄດ້ຮັບພະພອນທີ່ມາຈາກພະອົງ, ໄດ້ຮັບຊີວິດນິລັນດອນ, ໄດ້ຮັບສັນຕິສຸກ ແລະ ໄດ້ຮັບການອວຍພອນທາງດ້ານຮ່າງກາຍດ້ວຍ. ເອແມນ ພີ່ນ້ອງ. ສະນັ້ນເຮົາໄດ້ອະທິຖານນຳກັນ. ພະເຈົ້າພະບິດາ, ພວກລູກໂມທະນາຂອບຄຸນພະອົງສຳລັບຖ້ອຍຄຳຂອງພະເຈົ້າທີ່ມາເຖິງພວກຂ້ານ້ອຍທັງຫຼາຍ. ຂໍໃຫ້ພະວິນຍານບໍລິສຸດເຈົ້າໄດ້ຊົງນຳຖ້ອຍຄຳຂອງພະອົງ, ທຸກຄົນທີ່ໄດ້ຍິນໄດ້ຟັງ ໃຫ້ຮັບກຳລັງໃຈ, ຮັບການຊູໃຈ, ຮັບພະພອນຈາກພະອົງ. ຜູ້ທີ່ເຊື່ອພະເຢຊູຄຣິດເຈົ້າໃຫ້ຮັກພະອົງຫຼາຍຂຶ້ນ. ຜູ້ທີ່ກຳລັງສຶກສາຢູ່ ຂໍໃຫ້ໄດ້ສຶກສາເພີ່ມເຕີມ ແລະ ມີໂອກາດໄດ້ມາເຖິງພະຄຸນຂອງພະອົງເຊັ່ນດຽວກັນ. ພວກລູກໂມທະນາຂອບຄຸນພະເຈົ້າສຳລັບພະຄຳນີ້ ໃນພະນາມພະເຢຊູຄຣິດເຈົ້າ. ອາແມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ. ສຸກສັນວັນຄຣິສມາດ. ຂໍພະເຈົ້າອວຍພອນ.